ເຫຼົ່າໄຊຈູ ມີອາຍຸ 15 ປີ ມາໃນນາມຊົນເຜົ່າມົ້ງ ບ້ານຢູ່ປັດຈຸບັນບ້ານຊຽງຄໍ້ ໂຮງຮຽນ ມສ ຊຽງຄໍ້ ສອບເຂົ້າປະກວດ. ຂໍອະນຸຍາດເວົ້າພາສາມົ້ງ. ເຍົາຈອງອອກ ກູລຸມແບຫຸມໄອຊົວເລົ່າ ກູຍົວໝາຍເລກອີ ກູມົນຫຸຍົງເກົາຈີຊຽງ ກູໂຕໄດນາສຸດມົ້ງ ໂຮງຮຽນ ມສ ຊຽງຄໍ້ ຈາກກູເຂົ້າປະກວດ. ອອດເຈົ້າ ຂໍຂອບໃຈ. ສະບາຍດີ ນ້ອງໝາຍເລກ 2 ນ້ອງຊື່ນາງ ປັງລາ ເຢວາງຢາງ ອາຍຸ 15 ປີ ນ້ອງມາໃນນາມຊຸມຊົນເຜົ່າມົ້ງ ບ້ານຢູ່ປັດຈຸບັນບ້ານຊຽງຄໍ້ ໂຮງຮຽນ ມສ ຊຽງຄໍ້ ສົ່ງເຂົ້າປະກວດ. ນ້ອງອະນຸຍາດເວົ້າເປັນພາສາມົ້ງ. ເຍົາຈອງອອກ ກູຍົວໝາຍເລກອອກ ກູແບວປັນຫາ ກູມົນຫຸຍົງເກົາຈີຊຽງ ກູປັດຈຸບັນຍົວຊຽງຄໍ້ ໂຮງຮຽນ ມສ ຊຽງຄໍ້ ຈາກກູໂຕເຂົ້າປະກວດ. ອອດເຈົ້າ ຂໍຂອບໃຈ. ສະບາຍດີ ນ້ອງເອງໝາຍເລກ 3 ຊື່ນາງ ນະຄອນ ທັນທອງສີ ອາຍຸ 15 ປີ ມາໃນນາມຊຸມຊົນເຜົ່າໄຕດຳ ຢູ່ບ້ານນາຕອງ ໂຮງຮຽນ ມສ ນາໜອງ ສົ່ງເຂົ້າປະກວດ. ຂໍຂອບໃຈ. ສະບາຍດີ ນ້ອງເອງໝາຍເລກ 4 ນ້ອງຊື່ນາງ ນິດ ມີດາມະນີ ອາຍຸ 17 ປີ ມາໃນນາມຊຸມຊົນເຜົ່າໄຕດຳ ໂຮງຮຽນ ມສ ສະໝອນ ສົ່ງເຂົ້າປະກວດ. ຄະຕິເຕືອນໃຈຂອງນ້ອງແມ່ນ ເຮັດໃຫ້ສຸດ ກູດໃຫ້ເຖິງ. ຂໍຂອບໃຈ. ສະບາຍດີ ນ້ອງເອງໝາຍເລກ 5 ຊື່ນາງ ນາລີ ດວງພອນໄຊ ອາຍຸ 16 ປີ ມາໃນນາມຊຸມຊົນເຜົ່າໄຕດຳ ປັດຈຸບັນຢູ່ບ້ານຊຽງຄໍ້ ໂຮງຮຽນ ມສ ຊຽງຄໍ້ ສົ່ງເຂົ້າປະກວດ. ຂໍຂອບໃຈ. ສະບາຍດີ ນ້ອງເອງໝາຍເລກ 6 ຊື່ນາງ ອຸຍ ພີລະພັນ ອາຍຸ 17 ປີ ມາໃນນາມຊຸມຊົນເຜົ່າໄຕແລງ ໂຮງຮຽນ ມສ ຊຽງຄໍ້ ສົ່ງເຂົ້າປະກວດ. ບ້ານຢູ່ປັດຈຸບັນຢູ່ບ້ານນາສານ. ຂໍຂອບໃຈ. ສະບາຍດີ ນ້ອງເອງໝາຍເລກ 7 ນ້ອງຊື່ນາງ ເປງ ໂຄໂນວາ ອາຍຸ 17 ປີ ມາໃນນາມຊຸມຊົນເຜົ່າມົ້ງ ປັດຈຸບັນຢູ່ບ້ານໂພນທອງ ໂຮງຮຽນ ມສ ສະໝອນ ສົ່ງເຂົ້າປະກວດ. ຄະຕິເຕືອນໃຈຂອງນ້ອງແມ່ນ ບັນຫາພາໃຫ້ມີບົດຮຽນ, ບົດຮຽນພາໃຫ້ມີປັນຍາ. ນ້ອງຂໍອະນຸຍາດເວົ້າເປັນພາສາມົ້ງ. ເຍົາຈອງອອກ ກູລຸມແບວແຊງແສງວ່າ ມົ້ງເກົາຈາຈົງ ປັດຈຸບັນກູຍົວໂພນທອງ ໂຮງຮຽນ ກູໂຕນອນຢານຫາສຸດມົ້ງ ໂຮງຮຽນ ມສ ສະໝອນ ຈາກກູໂຕປະກວດ. ເທົ່າວ່າເຈົ້າ ຂໍຂອບໃຈ.